ໂອ້ ຄຶກໆ ໂອ້ ອຸ້ຍ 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 ໂອ້ຍ ຂອງໃຫຍ່ ຂອງໃຫຍ່ພີ່ນ້ອງ ຂອງໃຫຍ່ ສອງແລ້ວ ສາມ ສີ່ ຫ້າ ຫົກ ໂອ້ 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 ພີ່ນ້ອງ ພີ່ນ້ອງ. ສະບາຍດີພີ່ນ້ອງ ມື້ນີ້ພົບກັບຊ່ອງມິດຕະພາບສອງຝັ່ງເຊຄືເກົ່າເນາະ ພົບກັບບ່າວລີ ຊິພາມາຢາມລອບຄືເກົ່າເດີພີ່ນ້ອງເດີ. ລອບເຮົາບໍ່ໄດ້ຢາມສອງຄືນຄືເກົ່າເນາະ ມື້ນີ້ຊິມາລຸ້ນຊິໝານບໍ່ມື້ນີ້. ກະມື້ກ່ອນມາຢາມແລ້ວເນາະ ໄດ້ສອງໂຕຢູ່ບ່ອນນີ້. ມື້ນີ້ກະຊິພາພີ່ພານ້ອງມາລຸ້ນມາເບິ່ງອີກ ຊິໝານບໍ່ພີ່ນ້ອງ ມາລຸ້ນນຳກັນເນາະ. ກົກຫຼັກ ກົກຫຼັກລອບເຮົາເນາະ. ເອົາ ໄປລຸ້ນເບິ່ງນຳກັນເດີພີ່ນ້ອງເດີ. ພຸ້ນ ປ້ອມປາຍມັນ ກະມາລຸ້ນຄືເກົ່າ. ໂອ້ ໂອ້ ໜຶ່ງແຕ້ມພີ່ນ້ອງ ປາສະກາງ ນ້ຳມັນ ປາສະກາງໜຶ່ງໂຕ. ໃຫຍ່ເຕີບເລີຍ. ໂອ້ ນ້ຳບົກຂີ້ຕົມຈັບຕາຍ ລ້າງນຳແດ່ ບໍ່ໃຫ້ມັນເໝັນ. ປາສະກາງ ໃຫຍ່ເຕີບຢູ່ ສ່ຳກ້ອຍໄດ້ພຸ້ນແຫຼະ. ອ້າວ ລົງໄປ. ຄືວ່າຫຼັງທຳອິດຜ່ານໄປເນາະພີ່ນ້ອງເນາະ ໄດ້ມາແຕ້ມໜຶ່ງ ເປັນປາສະກາງ ປາສະກາງໂຕໃຫຍ່ເຕີບຢູ່ເນາະ. ຫຼັງທຳອິດເຮົາກໍໝານຢູ່ ລຸ້ນໄປເລື້ອຍໆ ຫຼັງສອງ ຫຼັງສາມເນາະ ຈົນຮອດຫຼັງສຸດທ້າຍພຸ້ນແຫຼະພີ່ນ້ອງ. ຕອນນີ້ກໍມາຮອດຫຼັງທີສອງແລ້ວເດີພີ່ນ້ອງເດີ. ພາພີ່ພານ້ອງມາລຸ້ນຫຼັງທີສອງເບິ່ງ. ຫຼັງທີສອງນີ້ຊິໝານບໍ່? ພໍມີແຕ້ມຢູ່ບໍ່ເນາະ? ເປັນລອບຍ້າຍມາໃສ່ໃໝ່. ຖ້າຍ້າຍບ່ອນຍັງບໍ່ຖືກກະຍ້າຍໄປເລື້ອຍໆ ພີ່ນ້ອງ ຈົນຖືກພຸ້ນແຫຼະ ຈົນເຫັນໂຕເຫັນແຕ້ມພຸ້ນນະເນາະ. ໂອ້ ລຸ້ນງາກ້ຽງຢູ່ບໍ່ເນາະ? ເບິ່ງງາມັນກ່ອນ. ງາບໍ່ຢາກກ້ຽງປານໃດພີ່ນ້ອງ. ກົດສົ່ງເນາະ. ໂອ້ ເດ້ໆໆ ເນາະ ລອບຍ້າຍບ່ອນ ລອບຍ້າຍບ່ອນ ໝານຢູ່. ປາເພຍ ປາເພຍເນາະ. ລອບຍ້າຍໝ່ອງທຳງານແລ້ວພີ່ນ້ອງ ປາເພຍ. ລຸ້ນໄປເລື້ອຍໆ ຍັງຫຼາຍຫຼັງຢູ່. ມື້ນີ້ຖືວ່າຍາມສວຍແດ່ ເພາະວ່າຕິດພາລະກິດທາງຄອບຄົວ. ຕອນນີ້ກະຮອດກົກຫຼັກລອບຫຼັງທີສາມແລ້ວເດີພີ່ນ້ອງເດີ. ນ້ຳກໍບົກ ບົກແຮງອີ່ຫຼີເນາະ. ແຕ່ວ່າຂຶ້ນຫວ່າງໜຶ່ງນີ້ກໍແຮງສົມຄວນ ບົກກໍບົກສະໜັດ ເປັນນ້ຳເຂື່ອນເຂົາ ຂຶ້ນກໍໄວ ບົກກໍໄວ. ລຸ້ນຫຼັງທີສາມບາດນີ້ເນາະ ຫຼັງທີສາມເປັນຈັ່ງໃດ ຫຼັງທີສາມນີ້ ເອົ້າ. ຊິຈູມຫຼືຊິບານບາດນີ້. ໂອ້ຍ ໜັກ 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 ຫຼິ້ນຈັບ ຫຼິ້ນຈັບ ບະ ພີ່ນ້ອງ ພີ່ນ້ອງ ເບິ່ງ ເບິ່ງ ຄືຊິມີອາການເວີຍ. ນີ້ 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 ໜັງເປັນໂຍໂຍນີ້ເນາະ ນີ້ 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 ພີ່ນ້ອງ ເດີ ເດີ ນີ້ເດີ ນີ້ມັນເປັນຮອຍນີ້ ເບິ່ງ ເບິ່ງ ລຸ້ນນຳກັນເນາະ ເອົ້າ ລຸ້ນພີ່ນ້ອງ ລຸ້ນ ຫຶ ຄຶກໆ ຫຶ ອຸ້ຍ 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 ໂອ້ຍ ຂອງໃຫຍ່ ຂອງໃຫຍ່ພີ່ນ້ອງ ຂອງໃຫຍ່ ອຸ້ຍ ອຸ້ຍ ແມ່ນຄືເວົ້າເດີ ແມ່ນຄືເວົ້າເດີ. ເອີຍ ພີ້ ພີ້ ງາກ້ຽງຫ້ວຍພີ່ນ້ອງເອີຍ ນີ້ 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 ເຈີຂອງໃຫຍ່ລະ ເຈີຂອງໃຫຍ່ລະ ໂອ້ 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 ປາໄນພີ່ນ້ອງ ປາໄນກັບປາກົດໝໍ້ ໂອ້ ເຈີແລ້ວ ເຈີແລ້ວ ໂອ້ ເຮັດຈັ່ງໃດລະບາດນີ້ ຈັ່ງໃດລະ ໂອ້ ເຫັນບໍ່ ເຫັນບໍ່ ນີ້ເດີພີ່ນ້ອງເດີ ນີ້ຮອຍເພິ່ນຕຳລອບນີ້ ນີ້ ນີ້ເນາະ ຍາມຂຶ້ນມານີ້ເຫັນດັງລອບເປັນແນວນີ້ ຖືວ່າມີອາການໂລດ ນີ້ ເຫັນບໍ່ ມັນມີຂອງໃຫຍ່ໂລດຢູ່ໃນລອບເຮົາພີ່ນ້ອງ ນີ້ເນາະ ນີ້ເນາະ ເບິ່ງເດີພີ່ນ້ອງເດີ ໂອ້ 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 ໂອ້ຍ ງາຫັກລະບາດນີ້ ເອົາ ໂອ້ ເຈີຂອງໃຫຍ່ລະພີ່ນ້ອງເອີຍ ຄຶດໄວ້ຢູ່ ໃສ່ມື້ກ່ອນ ວ່າຊິເອົາມາໂຊພີ່ໂຊນ້ອງເບິ່ງ ນີ້ປາກົດໝໍ້ເດີພີ່ນ້ອງເດີ ໂຕສີດຳໆນີ້ເນາະ ນີ້ ນີ້ເຂົາເອີ້ນວ່າປາກົດໝໍ້ ທາງນີ້ເຮົາເອີ້ນເນາະ ພີ່ນ້ອງທາງນັ້ນເດ ເອີ້ນວ່າປາຫຍັງເນາະ ຄອມເມັນແດ່ເດີພີ່ນ້ອງເດີ. ນີ້ເພິ່ນກໍເປັນປາພັນໃຫຍ່ຄືກັນ ແຕ່ປາເຄິງຄືກັນເນາະເພິ່ນ ປາເຄິງ ແຈັກພອດເຮົາຕົວນີ້ ຈັ່ງໃດລະບາດນີ້ ໂອ້ຍ ໜັກຄັກບາດນີ້ ອອກມາທີລະເອີຍ ເອົາ ເອີຍ ເອົາໄດ້ປາໃນເນາະ ໂອ້ ເດີພີ່ນ້ອງເດີ ປາໃນ ໂຕເຫຼືອງເຕັມເນາະ ມານແລ້ວ ມື້ນີ້ມານແລ້ວ. ມື້ນີ້ກໍຖືວ່າບໍ່ພາດແຕ້ມເດີ ໄດ້ໂຊພີ່ໂຊນ້ອງເບິ່ງແດ່ເດີ ມື້ນີ້ເດີ ປາໃຫຍ່ເດີ ກັບລອບເຮົາເນາະ. ຖືວ່າຫຼັງນີ້ ຫຼັງທີສາມກໍໄດ້ມາສອງແຕ້ມເດີພີ່ນ້ອງ ຜົນງານເຮົາໄດ້ສອງແຕ້ມ. ປູນ ໂອ້ ເພິ່ນຕຳມາແຕ່ທາງໜ້າພີ້ເດີ ໂອ້ ຍອງມາແຕ່ຍຸງງາໜ້າພຸ້ນເນາະ ໂອ້ ເພິ່ນ ໄປ ໂຊກໝານ ມື້ໜ້າໂຊກໝານ ໂອ້. ເຊືອກດ່າງລອບມັນຈະເປັນຮອຍເປັນຕຸ່ມໆ ຕຸ່ມໆເນາະ ຮອຍຕຳຫັ້ນແຫຼະ ຊິວ່າ ອັນນັ້ນມັນສັນຍານຂອງມີປາໃຫຍ່ຖືກເນາະ ເບິ່ງງ່າຍໆ ກັບເບິ່ງງາຂອງມັນ ງ່າມັນຈະກ້ຽງ ບໍ່ມີຂີ້ດິນຕິດເນາະ ເພາະວ່າເພິ່ນຈະລອຍແດ່ ຕ່ຳແດ່ເນາະ. ຕົວນັ້ນມັນສັນຍານບົ່ງບອກວ່າມີສັດໃຫຍ່. ມື້ນີ້ກໍຖືວ່າໂຊກດີຢູ່ ຖືວ່າໝານໄປແຕ່ຫຼັງທີສາມໂລດເນາະ. ກະລຸ້ນໄປເລື້ອຍໆ ຍັງອີກຫ້າຫຼັງ. ຕອນນີ້ກໍຖືວ່າຮອດກົກຫຼັກ ຫຼັງທີສີ່ ຫຼັງທີສີ່ ກົກຫຼັກຢູ່ໃສລະບາດນີ້ ມາຢູ່ເລິກແທ້ພີ່ນ້ອງ. ໂອ້ ຫຼັງທີສີ່ ຫຼັງທີສີ່ມາແລ້ວເດີພີ່ນ້ອງ ມາລຸ້ນນຳກັນ ມີແຕ້ມຢູ່ບໍ່? ໂອ້ຍ ບໍ່ສົ່ງເວີຍ. ສະກາງນ້ອຍຕົວໜຶ່ງ. ຂີ້ເຫີມັນເປີກົ້ນໄດ້. ເຫີມັນຂີ້ເລິກແທ້ ຂີ້ໂຄ ຂີ້ໂຄຫຼາຍ. ໃຫຍ່ຫຼາຍກໍເອົາປາຍາກ ດອກນີ້ກໍໄດ້. ຢ່ອນລົງຄືເກົ່າ. ເກັບເທື່ອເລັກເທື່ອນ້ອຍໄປ ບ້ານນ້ອຍໂຮມບ້ານໃຫຍ່ພີ່ນ້ອງ. ຕອນນີ້ກໍເຖິງຫຼັງທີຫ້າແລ້ວ. ອ້າວ ລຸ້ນໄປເລື້ອຍໆ ພີ່ນ້ອງ. ຫຼັງທີຫ້າ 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 ຊິມີອາການບໍ່? ອົາ ລຸ້ນຄັ້ງທີຫ້າພີ່ນ້ອງ. ໂອ້ຍ ມິດ. ໂອ້ ຄັ້ງທີຫ້າຖືວ່າມິດ ພາດແຕ້ມເນາະ. ຖືວ່າຕີຈາວຄັ້ງທີຫ້າພີ່ນ້ອງ. ສັງເກດການກ່ອນ ຢ້ານວ່າມີຮອຍ. ບໍ່ມີຮອຍຂາດຮອຍສັງເນາະ. ເອົາ ບໍ່ຖືກດັງນີ້ ບໍ່ຖືກກໍເອົາລົງຄືນ. ເອົາ ລຸ້ນຄັ້ງທີຫົກເບິ່ງບາດນີ້ ຄືກັນຢູ່ບໍ່? ອ້າວ ໂອ້ ປາເຜຍໂຕໜຶ່ງ ປາເຜຍໂຕໜຶ່ງພີ່ນ້ອງ. ຄັ້ງທີຫົກແລ້ວປາເຜຍເດີ. ເຜຍກໍໂຕບໍ່ໃຫຍ່ ໂຕນ້ອຍໆ. ເອົາ ໄປ ລົງໄປ. ໂອ້ ໄປ ຫຼັງຕໍ່ໄປ ໄປດອນເຂົ້າເບື້ອງເວັນອອກບາດນີ້. ກໍຖືວ່າຮອດຈອດເຖິງ ດອນເຂົ້າເບື້ອງຕາເວັນອອກ ຫຼັງທີເຈັດເນາະພີ່ນ້ອງ. ຫຼັງທີເຈັດ ຊິເອົາແຕ້ມທີເຈັດໄດ້ຫຼືບໍ່ ມາລຸ້ນນຳກັນພີ່ນ້ອງ. ໂອ້ຍ ເປັນຕາເລື່ອງຢູ່ບໍ່ ລັງທີເຈັດນີ້. ໜຶ່ງໂຕ ໂອ້ຍ ສອງ ສອງ ພີ່ນ້ອງ ສອງ ປາເພຍ ພີ່ນ້ອງ ປາເພຍ ປາເພຍມີແຕ້ມແດ່ເດີພີ່ນ້ອງ ໄດ້ຮອດສອງແຕ້ມ ແຕ້ມເຈັດ ແຕ້ມແປດເນາະ ປາເພຍ ພີ່ນ້ອງ ມານແຫຼະ ມານແຫຼະ ມາແບບບໍ່ໃຫ້ຊຸ້ມໃຫ້ສຽງເນາະ. ມາແບບງຽບໆ ເພິ່ນວ່າ. ໂອ້ ໂອ້ ໂອ້ຍ ຮະ ເນາະ ປາເພຍເດີພີ່ນ້ອງເດີ ເອົາ ມາແບບງຽບໆ. ແຕ້ມສອງຂອງລັງນີ້ ປາເພຍນ້ອຍ. ໄປ ໄປ. ອ້າວເນາະ ກໍຖືວ່າຜ່ານໄປເຈັດລັງແລ້ວພີ່ນ້ອງ. ບັງກີ້ນີ້ກໍໄດ້ມາເພີ່ມອີກສອງແຕ້ມ ເປັນປາເພຍເນາະພີ່ນ້ອງເນາະ. ລັງທີເຈັດເຮົາໄດ້ມາເພີ່ມອີກສອງແຕ້ມພີ່ນ້ອງ ກໍຖືວ່າໝານຢູ່ເນາະ. ບາດນີ້ກໍຊິຍັງລັງສຸດທ້າຍ ລັງທີແປດພີ່ນ້ອງ. ລັງທີແປດນີ້ຊິໝານ ຫຼືວ່າຊິຈ້າວເນາະ ມາລຸ້ນເບິ່ງນຳກັນອີກ. ຜົນງານເມື່ອກີ້ໃຫ້ພີ່ນ້ອງເບິ່ງເນາະ. ນີ້ເນາະ ຜົນງານລັງທີເຈັດເມື່ອກີ້ເນາະພີ່ນ້ອງເນາະ ໄດ້ມາສອງແຕ້ມກັບອີກຕົວໜຶ່ງເນາະ ກໍຖືວ່າໝານສົມຄວນຢູ່. ລັງສຸດທ້າຍເຮົານີ້ໃສ່ພຸ້ນແຫຼະ ຫາງດອນເຄົ້າສຸດໆພຸ້ນພີ່ນ້ອງ ພຸ້ນເນາະ ຢູ່ພຸ້ນ ລັງສຸດໆ ຫາງສຸດໆເນາະ ລັງສຸດທ້າຍ ຫາງສຸດໆເພິ່ນວ່າ. ເອົາ ໄປລຸ້ນນຳກັນເດີພີ່ນ້ອງເດີ. ລັງສຸດທ້າຍ ຫາງສຸດໆເນາະ. ໂອ້ ປາຖືກມອງເພິ່ນຈົນເນົ່າ ເສຍດາຍເດ້ພີ່ນ້ອງເອີຍ ສອງໂຕພຸ້ນ ໃສ່ ໂອ້ຍ ສາມຊ້ຳ ຕາຍ ໃສ່ແລ້ວກໍບໍ່ມາຢາມ ບໍ່ແມ່ນບໍ່ມາຢາມເນາະ ເປັນມອງຂາດ ເຂົາຖິ້ມແລ້ວ. ປາປາກ ປາອີກາ ໂອ້ ເສຍດາຍເດ້. ລຸ້ນໆ ຫຼັງສຸດທ້າຍ ຫາງສຸດໆ ຫາງດອນເຄົ້າ. ໂອ້ ໜັກແນ່ເວີຍ. ໂອ້ ໂອ້ ສອງແລ້ວ ສາມ ສີ່ ຫ້າ ຫົກ ໂອ້ ໂອ້ ພີ່ນ້ອງ ພີ່ນ້ອງ ເບິ່ງເອົາ ເບິ່ງເອົາ ຫາງສຸດທ້າຍ ຫາງສຸດທ້າຍ ຫາງສຸດໆ ໂອ້ ຫາງສຸດທ້າຍ ຫາງສຸດໆ ມາແລ້ວພີ່ນ້ອງ. ໂອ້ ເຈັດແຕ້ມພີ່ນ້ອງ ເພຍແນ່ກົດແນ່ເນາະ ບັກບ້ານຫ້າ. ໂອ້ ມາແລ້ວ ມາແລ້ວ ໂອ້ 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 ເຮັດດາ ເອົ້າ ຮ້ອງແຊວໆ ສົ່ງສຽງແລ້ວພີ່ນ້ອງ. ເອົ້າ ແຕກໂຄບໆ ບາດນີ້ ເຮັດດາ. ໂອ້ ມີດີຢູ່ດັງສຸດທ້າຍເດີພີ່ນ້ອງເດີ ມື້ນີ້. ໂອ້ ໂອ້ ເອົາ ແຕ້ມທີໜຶ່ງເດີ ນີ້ເດີ ປັບບ້ານເດີ ແຕ້ມສອງເນາະ ແຕ້ມສອງເດີ ໂຕນີ້ເດີ ແຕ້ມສາມ ແຕ້ມສາມພີ່ນ້ອງ ແຕ້ມສາມ ແຕ້ມສາມ. ແຕ້ມສີ່ ແຕ້ມຫ້າ ປາເພຍ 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 ແຕ້ມທີຫ້າ. ແຕ້ມທີຫົກເປັນປາກົດເດີພີ່ນ້ອງເດີ ເນາະ. ແຕ້ມທີເຈັດເນາະ ບາດນີ້ເນາະ ແຕ້ມທີເຈັດເປັນປາບານພີ່ນ້ອງ. ມື້ນີ້ຖືວ່າຫຼັງທີແປດເນາະ ຫຼັງສຸດທ້າຍ ຫາງສຸດໆ ກໍຖືວ່າໝານກວ່າໝູ່ພີ່ນ້ອງ ໄດ້ເຖິງເຈັດແຕ້ມເນາະ ຖືວ່າໝານ ໝານ. ລົງໄປ ລົງໄປ. ກໍຖືວ່າເສັດສິ້ນພາລະກິດເນາະ ຄົບແປດຫຼັງພີ່ນ້ອງ. ຫຼັງທີເຈັດກໍໄດ້ມາເພີ່ມສອງ ຫຼັງທີແປດຖືວ່າໝານສຸດເນາະ ໄດ້ເພີ່ມເຈັດແຕ້ມຫຼັງດຽວພີ່ນ້ອງ. ກໍຖືວ່າມື້ນີ້ເຫັນວ່າຜົນງານເຮົານີ້ກໍສົມຄວນເນາະພີ່ນ້ອງເນາະ ປາໄນໃຫຍ່ໂຕໜຶ່ງ ແລ້ວກະປາເພຍກໍສາມສີ່ໂຕເນາະ ປາບັກບານແດ່ ປາສະກາງແດ່ເນາະ ປາກົດໝໍ້ກໍໄດ້ພີ່ນ້ອງ ປາກົດໝໍ້ ປາກົດເຫຼືອງເນາະ. ຖືວ່າມື້ນີ້ບໍ່ພາດແຕ້ມ ໝານສົມຄວນພີ່ນ້ອງ. ຖ້າວ່າພີ່ນ້ອງຖືກອົກຖືກໃຈໃນຜົນງານຂອງເຮົາເນາະ ກໍຢ່າລືມກົດໄລ ກົດແຊ ກົດຕິດຕາມ ແລ້ວກໍກົດກະດິ່ງເພື່ອແຈ້ງເຕືອນເດີພີ່ນ້ອງເດີ ເພື່ອວ່າເປັນກຳລັງໃຈໃຫ້ທາງຊ່ອງຂອງເຮົາໄດ້ເຮັດຄລິບ ໄດ້ສ້າງຜົນງານໃໝ່ເລື້ອຍໆ ພີ່ນ້ອງເນາະ. ສຳລັບມື້ນີ້ເຮົາກໍຊິມີສ່ຳນີ້ເດີພີ່ນ້ອງເດີ. ຂອບອົກຂອບໃຈທຸກທ່ານທີ່ເຂົ້າມາຮັບຊົມຕົ້ນຈົນຈົບວ່າຊັ້ນຊະເນາະ. ຂອບໃຈຫຼາຍໆເດີພີ່ນ້ອງເດີ. ບາດນີ້ກໍຊິໄດ້ເດີນທາງກັບແລ້ວບາດນີ້. ຂໍຂອບໃຈນຳພີ່ນຳນ້ອງສູ່ຄູ່ສູ່ຄົນເນາະ ຂອບໃຈຫຼາຍໆ.